ຈອດໃນທາງດຳທະເລ ບາດມາເຫັນແທ້ໆ ກະທາງແລທາງດຳ. ສະບາຍດີທ່ານທີ່ມີກຽດ ຕອນນີ້ພວກເຮົາຖ່າຍພາບຊ້າຢູ່ທີ່ບຸນຊ່ວງເຮືອ 12 ສີພາຍ ປຸງນົກເຄົ້າ ເຈົ້າ ບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອ້ຍ ມາຈູດໃກ້ຂ້ອຍແທ້ລະ. ຕອນນີ້ພວກເຮົາຖ່າຍທອດສົດພາບຊ້າ ລະຫວ່າງການຊ່ວງຂອງນາວາສັກສິດ 1 ແລະ ນາວາສັກສິດ 2 ແລະ ນາວາສັກສິດ 2 ເຮືອທັງສອງລຳພາຍມາແລ້ວ. ເຊິ່ງລ່ອງນີ້ ເປັນແນວໃດ? ເປັນການຊ່ວງເຮືອປະເພດສວຍງາມ. ທ່ານຜູ້ຊົມຈະໄດ້ເຫັນກ້າມ ແລະ ສ່ວນສັດຂອງສີພາຍທັງສອງລຳ. ເຈົ້າ. ພາຍເຮືອແບບວ່າແອວບໍ່ຕ້ອງເໜັງ ເໜັງແຕ່ແຂນກໍພໍແລ້ວ. ອາດຈະເຫັນ ເຂົາຮ້ອງວ່າເຫັນສິວ. ມາແລ້ວ ຕອນນີ້ອີຕາມືກ້ອງເຮົາຈັບພາບໃຫ້ດີ ເຮືອທັງສອງລຳມັນຊິເຂົ້າພ້ອມກັນ. ເຈົ້າ. ກ້ອງຈັບດີໆເນາະ ຢ່າໄປເຕະຂາກ້ອງເດີ ຢ່າໄປເຕະຂາກ້ອງເດີ. ມາແລ້ວ ຕອນນີ້ເຮືອສວຍງາມຂອງພວກເຮົາ. ໄປເດີ ໄປເດີ ເຈົ້າຢ່າໄປເຕະຂາກ້ອງເດີເຈົ້າເດີ. ຈະເຂົ້າເສັ້ນ ນິໄສບໍ່ດີເດີເຈົ້ານະ. ມີໃຜຊິໂດດເຮືອບໍ່? ບໍ່ມີເນາະ. ແລ້ວກໍປ່ອຍເຮືອໄຫຼພວດເຂົ້າເສັ້ນໄຊ ກຳມະການບໍ່ລໍຊ້າຕັດສິນໃຫ້ເຮືອນາວາສັກສິດ 1 ເປັນເຮືອຊະນະ ນາວາສັກສິດ 1 ເປັນເຮືອຊະນະ. ສ່ວນນີ້ລ່ອງນີ້ເປັນການພົບກັນລະຫວ່າງເພັດວິໄຊ ຂວັນໃຈລູກປູ່ບັງ ຈາກພີ່ນ້ອງບ້ານສີຖານໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແຕ່ມື້ນີ້ໃຊ້ບໍລິການສີພາຍຈາກພີ່ນ້ອງບ້ານປຸງເໜືອ ເມືອງຫີນປູນ ແຂວງຄຳມ່ວນ ເມື່ອຕ້ອງມາພົບກັນກັບອີກລຳໜຶ່ງໃນນາມຂອງບໍລິສັດວັນນະວົງກໍ່ສ້າງຂົວທາງ ໃນນາມຂອງລູກຊີ້ນຮ້ານທອງ ເຊິ່ງມື້ນີ້ໃຊ້ບໍລິການສີພາຍຂອງເທບພິສິດໄຊ. ແຕ່ຈະເປັນຈັ່ງໃດໃນເມື່ອຕອນນີ້ໄລ່ວົນໄລ່ວຽນໄລ່ສຽດໄລ່ສີ ແຕ່ເບິ່ງດີໆ ຕອນນີ້ເພັດວິໄຊຈະແຊງ ຈະແຊງແລ້ວເວີຍ. ໄດ້ແຊງໄປ ແຊງໄດ້ແຊງໄປ ແຕ່ວ່າບໍລິສັດພັນນະວົງ ຂວາ ບໍລິສັດພັນນະວົງລູກຊີ້ນຮ້ານທອງ ຕອນນີ້ເລີ່ມຕີແຮງແຊງຈີ້ ຕີແຮງແຊງຈີ້ ແຕ່ວ່າເພັດວິໄຊ ຂວັນໃຈລູກປູ່ບັງ ຕອນນີ້ເລີ່ມຕີແຮງແຊງໜີ ຈະໜີໄດ້ຫຼືບໍ່ໄດ້ ເຮົາມາເບິ່ງນຳກັນ ເພາະວ່າຕອນນີ້ຫົວເຮືອສະບັດຄືສະເໝີກັນເລີຍ. ເອົາລະເວີຍພີ່ນ້ອງເວີຍ ເອົາລະເວີຍພີ່ນ້ອງເວີຍ ສຳລັບຄູ່ນີ້ມາແລ້ວ ມວຍຖືກຄູ່ຕອນນີ້ ມວຍຖືກຄູ່ ໃຜຕ້ອງການຢາກຈະເຂົ້າຊິງຊະນະເລີດເຊັ່ນດຽວກັນ ລະຫວ່າງເພັດວິໄຊ ເພັດວິໄຊ ແລະ ບໍລິສັດພັນນະວົງ ບໍລິສັດພັນນະວົງ ແລະ ເພັດວິໄຊຕອນນີ້ ເອົາແລ້ວ ເອົາແລ້ວ ມາແລ້ວ ມາແລ້ວ ໃຜຈະເຂົ້າເສັ້ນໄຊກ່ອນພີ່ນ້ອງ ເບິ່ງຊ່ວຍກັນພີ່ນ້ອງ. 10 ແມັດສຸດທ້າຍ ຍັງຊິເກີດກັນມີຂຶ້ນ ເພັດວິໄຊ ພັນນະວົງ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  ເຂົ້າເສັ້ນໄຊ. ກຳມະການບໍ່ລໍຊ້າຕັດສິນໃຫ້ເຮືອ. ກໍຂໍເວລາອີກ ນຳພີ່ນ້ອງເຮົາອີກແປັບໜຶ່ງກ່ອນເນາະ ແລ້ວຈະໃຫ້ເປັນສຽງເພງອີກເນາະ. ຕອນນີ້ເສຍພີ່ນ້ອງໄດ້ຟັງສຽງເພງຂອງທາງສຸກໄຊ ສຸກອຳນວຍ ໃນນີ້ຈະມີເພງ ມາແລ້ວ ອອກມາແລ້ວ ຄູ່ຊິງກັນລຳທີ 3 ຢູ່ທີ່ປຸງນົກເປົ້າ ບ້ານໂພນຄ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນການພົບກັນລະຫວ່າງເຮືອດີເຮືອດັງ ໃນນາມຂອງເຮືອເຈົ້າພາບ ອີກລຳໜຶ່ງໃນນາມຂອງບໍລິສັດພັນນະວົງກໍ່ສ້າງຂົວທາງ ໃນນາມຂອງໂຮງງານລູກຊີ້ນຮ້ານທອງ ຕອນນີ້ຢູ່ເບື້ອງວັງ ສ່ວນອີກລຳໜຶ່ງໃນນາມຂອງນາວາສັກສິດ ໃນນາມຂອງມື້ນີ້ໃຊ້ບໍລິການສີພາຍຂອງພີ່ນ້ອງບ້ານຫາດໄຊ ເມືອງທ່າພະບາດ ແຂວງບໍລິຄຳໄຊ ຢູ່ເບື້ອງຝັ່ງ ຕອນນີ້ເລີ່ມຄູ່ຄີສູສີ ແຕ່ເບິ່ງດີໆ ເຮືອລຳວັງໃນນາມຂອງບໍລິສັດພັນນະວົງ ເລີ່ມຈະຕີແຮງ ຈະແຊງ ລອດບໍ່ລອດ ກິເປມເອີຍ. ເອົາ ລອດບໍ່ລອດ ເຮົາມາເບິ່ງນຳກັນ ເຮົາມາເບິ່ງຄື ເອົາກັນແບບນີ້ມັນກໍບໍ່ຄັກບໍ່ແນ່ແລ້ວເວີຍ ວ່າຈະເປັນແນວໃດ ເຮົາມາເບິ່ງນຳກັນວ່າບໍລິສັດພັນນະວົງ ບໍລິສັດພັນນະວົງລູກຊີ້ນຮ້ານທອງ ເລີ່ມຕີແຮງແຊງໜີແລ້ວ ນາວາສັກສິດ 2 ຕີແຮງແຊງຈີ້ ວ່າຈະທັນຫຼືບໍ່ທັນ ແລ້ວມາເບິ່ງນຳກັນ ອາຈານເອີຍ. ເອົາແລ້ວ ເອົາແລ້ວ ໃນຕອນນີ້ຮອບນີ້ບໍ່ຮູ້ວ່າອີ່ຫຍັງຊິເກີດຂຶ້ນເນາະ ບໍ່ວ່າຈະເປັນໝໍ້ລູກຊີ້ນທີ່ຊິຄ່ຳຫຼືບໍ່ຄ່ຳພີ່ນ້ອງ ລະຫວ່າງນາວາສັກສິດ 2 ແລະ ບໍລິສັດພັນນະວົງກໍ່ສ້າງໃນປັດຈຸບັນນີ້ ແຕ່ເຫັນວ່າໃນປັດຈຸບັນນີ້ຄວາມໄດ້ປຽບຢູ່ເບື້ອງວັງ ຄວາມໄດ້ປຽບຢູ່ເບື້ອງວັງ ພັນນະວົງກໍ່ສ້າງໄດ້ປຽບເລັກນ້ອຍເຖິງປານກາງ ແຕ່ວ່າຄູ່ຕໍ່ສູ້ນັ້ນກໍຄືນາວາສັກສິດ 2 ເລີ່ມມາຫຶດປາດທ້າຍ ຫຶດປາດທ້າຍແລ້ວ ຕອນນີ້ຈະທັນຫຼືບໍ່ ຈະແຊງໄດ້ຫຼືບໍ່ພີ່ນ້ອງເອີຍ. ເບິ່ງຈັ່ງຊີ້ກັນ ມັນເອົາກັນດີດີ ແລ້ວກໍເຊົາ ປ່ອຍເຮືອໃຫ້ເຮືອບໍລິສັດພັນນະວົງ ໄຫຼເຮືອພຣວດເຂົ້າເສັ້ນໄຊ. ເຮືອທີ່ໄດ້ອັນດັບທີ 3 ຢູ່ທີ່ປຸງນົກເປົ້າ ບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ແກ່ເຮືອບໍລິສັດພັນນະວົງ ລູກຊີ້ນຮ້ານທອງ. ສ່ວນເຮືອທີ່ໄດ້ອັນດັບທີ 4 ໃນມື້ນີ້ ໄດ້ແກ່ເຮືອນາວາສັກສິດ 2 ຊຶ່ງບໍລິການສີພາຍຂອງບ້ານຫາດໄຊ ເມືອງທ່າພະບາດ ແຂວງບໍລິຄຳໄຊ. ອາຈານສາລີ. ເຫຼືອອີກໜຶ່ງຖ້ຽວ ທີ່ລໍຄອຍ ກຽມຈະມາຮອດມາເຖິງແລ້ວ ຄູ່ຊິງຊະນະເລີດລະຫວ່າງນາວາສັກສິດ 1 ພົບກັບເພັດມີໄຊ ຂວັນໃຈລູກປູ່ບັງ. ຮອບຊິງ ມີລົມເລັກນ້ອຍເຖິງປານກາງ ເຈົ້າ ເຮັດໃຫ້ມີອຸປະສັກ ມີກະແສຄື້ນເລັກນ້ອຍເຖິງປານກາງ ເຮັດໃຫ້ມີອຸປະສັກໃນການປ່ອຍເຮືອ ແຕ່ປ່ອຍຊ້າກັນອີກປະມານ 20 ນາທີ ບໍ່ຕ້ອງເວົ້າວ່າອີ່ຫຍັງຊິເກີດຂຶ້ນເລີຍ ມີທັງຝົນ ມີທັງລົມ ມີທັງອີ່ຝົນ ເຮືອທັງສອງລຳນິ່ງ ກຳມະການຍົກຕຸກຂຶ້ນຟ້າ ພ້ອມບອກວ່າ ອອກມາເລີຍ ອອກມາເລີຍເວີຍ ໂອ້ຍ ຟ້າວ ຟ້າວ ໂລບ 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 ເບກ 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 ຫີນປູນນີ້ ສັງເກດເບິ່ງຈັງຫວະ ຊ້ອມເດ້ ຊ້ອມເດ້ ເຂົ້າເສັ້ນໄຊ. ຟັງກິນແລ້ວ ຟັງກິນແລ້ວ ຟັງຄວາມມັກຫຼາຍແລ້ວນະ. ແຕ່ວ່າອັນພວກກັບໄປກີ້ຕົວເນາະ ພວກກັບໄປກີ້ຕົວ ເອີ ແມ່ນລະ ບໍ່ ເບິ່ງເກົ່າ ເບິ່ງເກົ່າ ຟັງອີກແລ້ວ ລຳອີກແລ້ວ. ເຂົ້າເສັ້ນ